ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງເຮັດກິນຄົວບ້ານໆເດີ. ມື້ນີ້ເນາະ ມາຮ່ວມໃນຂະບວນການຕ້ອນຮັບ ຂະບວນການແຫ່ ຫຍັງເຂົາເອີ້ນວ່າ ເອົາເສົາຫຼັກເມືອງມາຈາກນະຄອນຫຼວງວຽງຈັນເນາະ ກະຊິມີຮູບປັ້ນຫຼໍ່ພໍ່ເຖົ້າຜ້າຂາວ ແລ້ວກະຮູບພໍ່ເຖົ້າອີ່ຫຍັງແດ່ ມີສອງອັນຫັ້ນນະ ຂ້ອຍບໍ່ຈື່ ພໍ່ເຖົ້າຄູຂີ້ຫອມ ພະຄູຂີ້ຫອມເນາະ ແລ້ວກະຊິມີຮູບປັ້ນພະຄູຂີ້ຫອມແດ່ເນາະ ເຊິ່ງເປັນອັນ ເພິ່ນຊິຈັດເຂົ້າເປັນພະຄູ່ບ້ານຄູ່ເມືອງຂອງເມືອງມູນລະປະໂມກຂອງເຮົາເນາະ ແລ້ວກະເສົາຫຼັກເມືອງ ເຊິ່ງຍ້າຍມາຈາກນະຄອນຫຼວງວຽງຈັນ ແລ້ວກະຊິຖ່າຍບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງຂະບວນການແຫ່ເດີ. ນີ້ເຮົາກໍມາຕ້ອນຮັບຢູ່ແຄມທາງເນາະ ໃກ້ໆກັບຫໍຫຼັກເມືອງ ຢູ່ເມືອງມູນລະປະໂມກ ແຂວງຈຳປາສັກຂອງເຮົາເນາະ. ກະມີພໍ່ແມ່ປະຊາຊົນຊາວເມືອງຂອງເຮົາເນາະ ກະໄດ້ເຂົ້າມາຮ່ວມກະກຽມໝາກເບັນ ດອກໄມ້ ໂອ້ຂັນ ທູບທຽນເນາະ ເພື່ອຕ້ອນຮັບພະຄູຂີ້ຫອມ ແລ້ວກະເສົາຫຼັກເມືອງ ພໍ່ເຖົ້າຜ້າຂາວເນາະ ເພິ່ນໄດ້ໄປປັ້ນໄປຫຼໍ່ຢູ່ນະຄອນຫຼວງວຽງຈັນ ເຊິ່ງມື້ນີ້ກໍເປັນມື້ສັນວັນດີເນາະ ເພິ່ນໄດ້ຍ້າຍມາສະຖິດຢູ່ບ້ານເຮົາເນາະ ແລ້ວກໍມື້ອື່ນກໍຊິໄດ້ເປັນມື້ຕັ້ງກອງບຸນເນາະ ແລ້ວມື້ຮືວັນທີ 9 ກໍເປັນມື້ຍົກເສົາຫຼັກເມືອງຂຶ້ນສູ່ຫໍຫຼັກເມືອງເນາະ. ສະບາຍດີ. ສະບາຍດີ ສະບາຍດີພໍ່ເຖົ້າ. ບໍ່ແມ່ນ ມັນເບິດເຂົາວ່າ ມັນເບິດ ຕະກີ້ໄປຫາຍເປັນແອບເປັນແອບໂລດ ບາດນີ້ລະວ່າຖືແລ່ນໃຫ້ຕຸ້ຍເອົາແຕ່ລະຄົນ. ຂາຍນ້ຳມັນ. ສະບາຍດີ. ເຈົ້າ ສະບາຍດີ. ມີແຕ່ຜູ້ງາມໆເນາະ. FC ຕິດຕາມເພຈ. ຜູ້ສາວເມືອງມຸນມີແຕ່ຜູ້ງາມໆ ມາທ່ຽວເມືອງມຸນ ກິນເຂົ້າປຸ້ນເຂົ້າໃຫຍ່ ກິນເຂົ້າປຸ້ນຖ້ວຍໃຫຍ່. ຜ່ານນ້ຳເປັນເສດຖີເດ້. ມັນມີພູມໜຶ່ງມັນວິວ ອວຍເອົາເພິ່ນມາໄລ່ແທ້ວ່າ ຫຍັບເຂົ້າ ຫຍັບເຂົ້ານີ້ ເອົາເຮັດສວນ ຫຍັບ ຫຍັບພຽງ ຕອນນີ້ຂະບວນການແຫ່ເສົາຫຼັກເມືອງເຮົາເນາະ ກຳລັງເດີນທາງເຂົ້າມາ ໃກ້ຊິຮອດປະຊາຊົນເຮົາ ບ່ອນທີ່ປະຊາຊົນບ້ານເຮົາເພິ່ນຢືນລໍຖ້າ. ອັນນີ້ແມ່ນລົດຕຳຫຼວດເດີພີ່ນ້ອງເດີ. ໂອ້ ລົດຄັນທຳອິດນີ້ແມ່ນລົດອັນພໍ່ເຖົ້າຜ້າຂາວເນາະ ເພິ່ນເອົາພໍ່ເຖົ້າຜ້າຂາວຂຶ້ນກ່ອນ ອອກກ່ອນ. ນີ້ຂະບວນການແຫ່ນີ້ ເພິ່ນແຫ່ມາຈາກນະຄອນຫຼວງວຽງຈັນເດີພີ່ນ້ອງເດີ. ເພິ່ນອອກມາຕັ້ງແຕ່ມື້ວັນທີ 5 ມີນາ ມື້ນີ້ເນາະ ວັນທີ 7 ເນາະ ເພິ່ນມາຮອດບ້ານຂອງເຮົາ ຮອດບ້ານຮອດເມືອງຂອງເຮົາ. ໂອ້ ຮູບປັ້ນຫຼໍ່ພໍ່ເຖົ້າຜ້າຂາວ ພະຄູຂີ້ຫອມນຳອີກເດີພີ່ນ້ອງເດີ. ເດ້. ນີ້ກໍມີຄູບາອາຈານເນາະ ເພິ່ນແຫ່ເຂົ້າມາ ພໍ່ແມ່ປະຊາຊົນຊາວເມືອງເຮົາ ເພິ່ນກໍມາຕ້ອນມາຮັບ ຕໍ່ບຸນໃໝ່ ໃສ່ບຸນເກົ່າເພີ່ມເຕີມເສີມບາລະມີເນາະ. ເອົາມາບໍ່ວ່າຫຼາຍ ແລ້ວແຕ່ສັດທາບາລາຂອງເພິ່ນຍາດໂຍມຊິໄດ້ກະກຽມ ຕຽມພ້ອມເນາະ. ອຸປະໂມທະນາ ຂໍໃຫ້ເປັນທາງແກ້ວທາງທິບ ຢ່າໄດ້ບົງຈົກກະລົງຕາມໄປແລ້ວ ຢ່າໄດ້ບົງເກີນໜ້າ ຢ່າໄດ້ຂາດເກີນບັງ ສັບພະການັງ ໃຫ້ເຕັມດີເຕັມງາມຄືເກົ່າ. ທ່ານມີເຊົ້າໃຫ້ໄດ້ເຂົ້າມື້ແລງ ໄດ້ມາມີແມ່ ໄດ້ມາຜູ້ຊາຍ ມີອາຍຸວັນນະສຸຂະພະລະ ສຸກກາຍສະບາຍໃຈ ມີຄວາມສຸກຄວາມຈະເລີນໝັ້ນຍືນ ໝັ້ນຍືນ ສາທຸ. ເຮົາໄດ້ມາຮ່ວມອຸໂບສົດໄວ້ຢູ່ທີ່ຫໍຫຼັກເມືອງຂອງເຮົາ ກະເດີນທາງມາເປັນເວລາ 2 ວັນ 2 ຄືນເນາະ ທີ່ຈະໄດ້ເຄື່ອນຍ້າຍມາຈາກນະຄອນຫຼວງວຽງຈັນເນາະ ກະຈັ່ງໄດ້ມາຮອດເຈາະເຖິງຊາວເມືອງບຸນນະປະໝູກຂອງເຮົາ ກະແມ່ນມີຄວາມເຫຼື້ອມໃສເນາະ ເບິ່ງໃບໜ້າ ສີສັນກະມີແຕ່ຜູ້ຍິ້ມແຍ້ມແຈ່ມໃສໄດ້ມາຕ້ອນຮັບເນາະ ກະຄືຕ້ອນຮັບພໍ່ຕາຂາວ ແລ້ວກະເສົາຫຼັກເມືອງ ແລ້ວກະແມ່ນຍາຄູ ຍິ້ມແດ່ຜູ້ສາວ ຄົນສົມມີຂອງເຮົາເນາະ ການນຳໜ້າປະທານກະຄືພະອາຈານໃຫຍ່ ຄຸນຄູປະທານສອນມຸນນະປະໂມກ ນອກຈາກນັ້ນກະການນຳສອນມຸນນະປະໂມກຂອງເຮົານັ້ນ ມາເຖິງແລ້ວ ສະຖານທີ່ຂອງເຮົາໄດ້ມາບຸນບຸນ ໂອ້ຍ ພີ່ນ້ອງ ເສົາຫໍຫຼັກເມືອງ ພີ່ນ້ອງ ເພິ່ນຫຼໍ່ມາຈາກນະຄອນຫຼວງວຽງຈັນ ເພິ່ນກຳລັງເດີນທາງມາເດີ ພີ່ນ້ອງເດີ. ພໍ່ແມ່ປະຊາຊົນຊາວເມືອງເຮົາເນາະ ເພິ່ນກະໄດ້ມາບູຊາ ເພິ່ນໄດ້ມາຕ້ອນມາຮັບ. ອັນນີ້ແມ່ນຮູບປັ້ນເນາະ ບໍ່ແມ່ນ ໄມ້ທີ່ເພິ່ນເອົາຂຶ້ນໄປຈາກເມືອງມຸນເນາະ ເອົາຂຶ້ນໄປແກະສະຫຼັກຢູ່ທີ່ນະຄອນຫຼວງວຽງຈັນເນາະ ເປັນເສົາຫຼັກເມືອງ ເປັນເສົາຫຼັກເມືອງ. ງາມ ງາມ ພີ່ນ້ອງ ງາມ. ອັນນີ້ເຮົາຖ່າຍຢູ່ລຸ່ມລົດເດີ. ອັນນີ້ແມ່ນຊາວເມືອງເຮົາເນາະ ໄດ້ມາຕ້ອນມາຮັບເອົາເສົາຫຼັກເມືອງ ຢູ່ທີ່ເມືອງມຸນລະປະໂມກ ໄດ້ເດີນທາງມາຈາກນະຄອນຫຼວງວຽງຈັນ. ຫໍຫຼັກເມືອງ ເມືອງມຸນລະປະໂມກ ອັນນີ້ແມ່ນເສົາເນາະ. ນີ້ກະມີພໍ່ແມ່ປະຊາຊົນຊາວເມືອງມຸນລະປະໂມກ ພ້ອມດ້ວຍພະນັກງານລັດຖະກອນ ທະຫານ ຕຳຫຼວດ ແລ້ວກະການນຳເນາະ. ຮະ ຖ່າຍມາພີ້ແດ່ ເອົາຄັກໆເນາະ. ໂອ້ຍ ອັນນີ້ເພິ່ນເດີນທາງມາຈາກນະຄອນຫຼວງວຽງຈັນເດີພີ່ນ້ອງ. ຂະບວນການເພິ່ນແຫ່ມາແຕ່ນະຄອນຫຼວງວຽງຈັນເນາະ ເພິ່ນໄປຮັບເອົາເສົາຫຼັກເມືອງ ທີ່ວ່າແກະສະຫຼັກຢູ່ທີ່ວັດທາດຝຸ່ນ ນະຄອນຫຼວງວຽງຈັນ. ອັນນີ້ແມ່ນຜູ້ທີ່ເພິ່ນນຳພາມາເນາະ ການນຳຂອງເມືອງເຮົາ. ຕອນນີ້ກະແຫ່ມາຮອດອັນ ຫໍຫຼັກເມືອງແລ້ວພີ່ນ້ອງ. ເຫັນຢູ່ ເຫັນຢູ່. ໂອ້ ໄປລັດຢູ່ທ່າບັກພຸ້ນບໍ? ໂອ້ຍ ງາມແທ້ເດ້ ຢູ່ດີມີແຮງເດີ. ກະມີປະຊາຊົນເນາະ ຊາວບ້ານເຮົາເພິ່ນກະມາຕ້ອນຮັບ ມາຮັບ ເດີນທາງມາຮອດຫໍຫຼັກເມືອງແລ້ວພີ່ນ້ອງ. ຕອນນີ້ ນີ້ກະຫໍຫຼັກເມືອງເນາະ ເພິ່ນກະຍັງເຮັດບໍ່ທັນແລ້ວ ແຕ່ວ່າມັນຍັງບໍ່ທັນສຳເລັດສົມບູນເທື່ອ ເພິ່ນກຳລັງເຄື່ອນຍ້າຍເອົາເສົາເນາະ ຊິເອົາຂຶ້ນ ພວງພາສາຫັນຫາວ ທັງນາການກະເສດ ເທິງຫໍເນາະ ເຮັດ ສວນປູກເຂົ້າ ທັງແລ້ງແລະຝົນ ທົ່ງນາທາງງາມເລີດລົ້ນ ແດນດານອຸດົມດີ ປ່າໄມ້ມີສວຍງາມ ດູແລພຽງພໍ ສົມມໍຍຸງງາມ ຫຼາຍແນວມາບໍ່ປ່ອຍ ທຳມະຊາດເສກສ້າງ ພູມພາບໜ້າສະອອນ. ຫໍຫຼັກເມືອງເປັນບ່ອນເຕົ້າໂຮມຮັກສາມັກຄີ ຫໍຫຼັກເມືອງເປັນບ່ອນເຕົ້າໂຮມຮັກສາມັກຄີ ຊາວເມືອງມຸນ ສູນລວມໃຈຊາວເມືອງມຸນ ບ່ອນເອື້ອງຄູນສະຖິດຢ້ຳ ສູນລວມໃຈຊາວເມືອງມຸນ ບ່ອນເອື້ອງຄູນສະຖິດຢ້ຳ ປະຊາໂຮມເຮັດສ້າງໃຕ້ ປະຊາໂຮມເຮັດສ້າງໃຕ້ ຈະໄດ້ບາດນີ້ ປະຊາໂຮມເຮັດສ້າງໃຕ້ ນີ້ກະພໍ່ເຖົ້າຜ້າຂາວ ເພື່ອເປັນເອກະລັກໄວ້ ເອກະລັກ ແຫ່ໄປໃນຕ່າງບ້ານ ອັນນີ້ມັນຢູ່ ເອົາທາງນີ້ງາມສົມຕາລູກເຂົ້າກອງ ທາງນີ້ງາມສົມຕາລູກເຂົ້າກອງ ຢ່າມາ ຢ່າມາ ເພິ່ນໄປລໍມາແຕ່ນະຄອນຫຼວງວຽງຈັນ ໃຫຍ່ອົງແສນ ມິງແວເມືອງບ້ານ ບ້ານໃໝ່ສີມຸງຄຸນຄຳ ບ້ານໃໝ່ສີມຸງຄຸນຄຸນຄຳ ພະສັກສິດສົມຊື່ ຄົນເຂົາລືສາກອງ ຍາມເມື່ອມີຄຸນຂອງ ໄປຮ້ອງບາເພິ່ນໄດ້ ຊິສົມແມງປາດຖະໜາ ສີລາເລກ ສີລາເລກກໍໜ້າຊົມທ່ຽວເໝືອນກັນ ແຫຼ່ງບູຮານສຳຄັນຢູ່ແຖວກະລັນບ້ານ ຄົນຖິ່ນຖານແຖວນີ້ ຄົນຖິ່ນຖານແຖວນີ້ໃຈດີສົງສາ ເປັນບ້ານພັດທະນາ ພັກນຳພາສືບສ້າງ ຈະເລີນຂຶ້ນຕາມຫຼັງ ຫາກຂໍເຊີນຈະເລີນພອນເດີ ສັດທາຍາດໂຍມ ຢາກຮ່ວມດ້ວຍຊ່ວຍໂມທະນາ ຫຼືວ່າໃສ່ບາດເທໂວເນາະ ຮ່ວມບຸນນຳກັນ ຖືວ່າເປັນມື້ເປີດສາກ ມື້ທຳອິດມື້ນີ້ເນາະ ທີ່ທາງ ຖືວ່າການເດີນທາງ ເສົາຫຼັກເມືອງເຮົາກໍມາຮອດຈອດເຖິງເນາະ ເປັນສູນລວມໃຈຂອງຊາວເມືອງມົນເຮົາ ເປັນບ່ອນເອກອັກຄະໜຶ່ງໃຈ ໃຫ້ການນຳພາຂອງເມືອງເຮົາເນາະ ໃຫ້ການນຳພາຂອງເມືອງເຮົາ ທັງຄະນະການນຳຂອງເມືອງ ພໍ່ແມ່ຄູບາອາຈານ ເປັນຫຼັກເປັນປະທານ ໄດ້ເດີນທາງມາຮອດຈອດເຖິງ ຖືວ່າດີໃຈຫຼາຍເນາະ ໄດ້ເດີນທາງມາຮອດຈອດເຖິງດ້ວຍຄວາມສະຫວັດດີພາບປອດໄພ ທຸກສິ່ງທຸກອັນ ໂອ້ ຖືວ່າຍາດໂຍມເຮົາໃຈສູ້ອີ່ຫຼີເນາະ ແດດຮ້ອນກະທົນ ສູ້ນຳກັນເພິ່ນວ່າເນາະ ຖືວ່າຮູບລັກ ຫຼືວ່າຮູບເຈົ້າພໍ່ຜ້າຂາວເຮົາ ກໍຖືວ່າງົດງາມເນາະ ຮູບເຈົ້າພໍ່ຜ້າຂາວເຮົາ ຮູບພະທ່ານຍາຄູສີງາມ ຍາຄູຫຼວງພົນສະເໜີເຮົາເນາະ ຖືວ່າຍາຄູສີຫອມ ຖືວ່າເປັນອົງນຳພາສ້າງສາບ້ານເມືອງ ກໍຖືວ່າງົດງາມປານີດ ງົດງາມທີ່ສຸດເນາະ ໂດຍຍາດໂຍມທີ່ມາຮອດຈອດເຖິງແລ້ວ ໃຊ່ແຫຼະ ໄອ້ເດືອນຫະ ພັກເຊົາຕາມສະຖານທີ່ ຈັດໄວ້ ໂອ້ ຍ່າງໝູນເອົາໂລດ ທ່ານໃດທີ່ບໍ່ທັນໄດ້ຮ່ວມດ້ວຍກັນ ມາທາງພຸ້ນ ເອົາບຸນນຳກັນ ເອົາບຸນຮ່ວມກັນເດີ ລຸງສາມັກຄີ ສາມັກຄີເນາະ ລຸງສາມັກຄີນຳເດີ ຖືວ່າດີອົກດີໃຈ ເປັນບຸນກຸສົນເນາະ ເປັນພາບແຫ່ງຄວາມດີ ເປັນພາບແຫ່ງຄວາມສາມັກຄີ ນີ້ກໍຄືຫໍຫຼັກເມືອງພີ່ນ້ອງ ຫໍຫຼັກເມືອງເມືອງມົນປະມູນ ແລ້ວມື້ຮືເນາະ ມື້ວັນທີ 9 ເນາະ ເພິ່ນກໍຊິໄດ້ຍໍເສົາຫຼັກເມືອງຂຶ້ນສູ່ຫໍຫຼັກເມືອງພີ່ນ້ອງ. ມາອີກແລ້ວ ເກີດສັດທາດີ ໂອ້.